ຄົນທີ່ຮັກກັນ ຕ້ອງຟັງກັນແດ່ ຖາມໄຖ່ສາລະທຸກສຸກດິບກັນແດ່. ຢ່າຢູ່ກັບເມຍພຽງເພາະວ່າຄຳວ່າເມຍຢູ່ໄປວັນໆ. ແຄ່ຖາມງ່າຍໆ ເຫັນໜ້າກັນ ມື້ນີ້ເປັນຈັ່ງໃດ? ວຽກເມື່ອຍບໍ່? ຄິດຫຍັງຢູ່? ຮູ້ສຶກຈັ່ງໃດ? ລູກງໍແງບໍ່? ລູກສໍ້ບໍ່? ກິນເຂົ້າກັບຫຍັງ? ໄປໃສມາແດ່? ຖາມແບບງ່າຍໆ ພາສາພື້ນບ້ານ ພື້ນບ້ານ ເໝືອນກັບເຈົ້າຕອນເປັນແຟນກັນຫັ້ນນະ. ບໍ່ວ່າເຂົາຊິກ້າວຂາໄປໃສ ເຈົ້າກໍຍັງຖາມເຂົາເບິດທຸກອັນ ເຂົາເຮັດຫຍັງ ອີ່ຫຍັງຈັ່ງໃດ. ອັນນີ້ຄືຄວາມໃສ່ໃຈເລັກໆນ້ອຍໆ ທີ່ແບບໃຫ້ເໝືອນ ມັນຄືຮູ້ສຶກວ່າ ຢ່າງນ້ອຍກໍຍັງໃກ້ຊິດກັນ ຢ່າງນ້ອຍກໍຍັງມີຫຍັງລົມ. ບໍ່ແມ່ນວ່າຢູ່ນຳກັນແລ້ວກໍຢູ່ໄປວັນໆ ກິນເຂົ້າກິນນ້ຳແລ້ວ ແລ້ວກໍແຍກຍ້າຍເບິ່ງໂທລະສັບໃຜລາວອີ່ຫຍັງ ແບບບໍ່ສົນໃຈ ບໍ່ຖາມຄວາມຮູ້ສຶກ ບໍ່ມີການໃສ່ໃຈ ບໍ່ມີຫຍັງເລີຍ. ອັນນີ້ມັນຈະຍິ່ງຢູ່ໆໄປແລ້ວ ຜູ້ຍິງເຂົາຈະຍິ່ງຮູ້ສຶກວ່າ ຍັງຮັກກູຢູ່ຫວາ? ຍັງມີຄວາມຮູ້ສຶກດີໆ ຍັງໃສ່ໃຈຢູ່ຫວາ? ຍັງເທກແຄຄວາມຮູ້ສຶກກູຢູ່ຫວາ? ປະມານນີ້. ຜູ້ຍິງມັນຈະມີຄວາມຄິດແບບເລື່ອງເລັກໆນ້ອຍໆ ທີ່ຜ່ານມາເຈົ້າຕອນເປັນແຟນກັນ ອີ່ຫຍັງກັນ ເຈົ້າກໍຍັງແບບມີການຖາມ ມີການເທກແຄ ມີການໃສ່ໃຈ ເລື່ອງເລັກໆນ້ອຍໆ ເຈົ້າກໍຖາມ ບໍ່ວ່າເຂົາຊິໄປໃສ ເຂົາຊິເຮັດຫຍັງ ຮູ້ສຶກຈັ່ງໃດ ເຈີຫຍັງມາແດ່ ກິນເຂົ້າກັບຫຍັງ ນອນລະຫວາ ອີ່ຫຍັງ ເຈົ້າຖາມເບິດທຸກອັນ. ແຕ່ພໍໄດ້ມາເປັນເມຍປຸບ ການຖາມ ການໃສ່ໃຈແບບນີ້ນະ ກັບຫ່າງເຫີນອອກໄປ. ເປັນຫຍັງຕ້ອງຫ່າງເຫີນ? ແລ້ວແບບນີ້ ຊີວິດຄູ່ຂອງເຈົ້າມັນຈະແບບວ່າ ຢູ່ໄປເລື້ອຍໆ ຢູ່ໄປຊື່ໆ. ດັ່ງນັ້ນ ຖ້າວ່າຍັງຮັກກັນ ຍັງຢາກມີຊີວິດຄູ່ຮ່ວມກັນ ຖາມໄຖ່ສາລະທຸກສຸກດິບ ອັນເລື່ອງເລັກໆນ້ອຍໆ ກໍຄວນໃສ່ໃຈ. ໃຫ້ຄິດເໝືອນກັບວ່າ ຕອນພວກເຈົ້າຈີບກັນໃໝ່ໆ ຕອນພວກເຈົ້າລົມກັນໃໝ່ໆ ເປັນແບບໃດ? ຖາມ ລອງຄິດກັບຍ້ອນໄປເບິ່ງນະ. ຜູ້ຍິງນະ ບໍ່ແມ່ນວ່າເຂົາຮຽກຮ້ອງວ່າ ເຈົ້າຕ້ອງມາໃສ່ໃຈ ເຈົ້າຕ້ອງມາສະປອຍ ເຈົ້າຕ້ອງມາເຊີໄພຣສ໌ຂ້ອຍ ເຈົ້າຕ້ອງເອົານັ້ນເອົານີ້ໃຫ້ຂ້ອຍ. ບໍ່ ແຄ່ເຫັນໜ້າແລ້ວເຈົ້າຖາມວ່າ ມື້ນີ້ເມື່ອຍບໍ່? ໄປວຽກມາເປັນຈັ່ງໃດ? ໄດ້ອອກໄປໃສແດ່? ກິນເຂົ້າກັບຫຍັງ? ແຄ່ນີ້ເຂົາກໍຊຸ່ມຊື່ນຫົວໃຈແລ້ວ. ເຂົາບໍ່ໄດ້ມາຮຽກຮ້ອງວ່າເຈົ້າຕ້ອງມາເຊີໄພຣສ໌ ຕ້ອງເອົາດອກໄມ້ມາເຊີໄພຣສ໌ ຕ້ອງໃຫ້ເງິນ ຕ້ອງນູ້ນນີ້ນັ້ນຫຼາຍໆດອກ. ເຂົາບໍ່ໄດ້ຮຽກຮ້ອງ ເພາະວ່າຜູ້ຍິງທີ່ຢູ່ເປັນຄູ່ຊີວິດໃຫ້ເຈົ້າ ເຂົາຈະຄຽງຄູ່ເຈົ້າ ບໍ່ວ່າທຸກຫຼືວ່າສຸກ ເຂົາຈະບໍ່ໄດ້ຮຽກຮ້ອງອີ່ຫຍັງຈາກເຈົ້າ ນອກຈາກຄວາມໃສ່ໃຈແດ່ບາງຄັ້ງຄາວ ຄວາມເຂົ້າໃຈແດ່ ຄວາມເຫັນໃຈແດ່. ສົມມຸດວ່າເຂົາເຮັດວຽກ ເຂົາເອົາລູກ ເຂົາເມື່ອຍ ຊິກະໃສ່ໃຈເຂົາແດ່. ມາຮອດເຮືອນປຸບ ປົງເຄື່ອງປົງຂອງ ອາບນ້ຳອາບໃນ ມາເບິ່ງ ມາເອົາລູກ ຊ່ວຍປ້ອນເຂົ້າປ້ອນນ້ຳ ໃຫ້ເມຍໄດ້ພັກຜ່ອນ ໃຫ້ເມຍໄດ້ມີຊີວິດສ່ວນໂຕຂອງຕົວເອງແດ່ ໄດ້ໄປເຮັດນັ້ນເຮັດນີ້ຕາມໃຈໃນສິ່ງທີ່ເຂົາຕ້ອງການແດ່. ບໍ່ແມ່ນວ່າຕ້ອງໃຫ້ເຂົາງູມລູກ ແລ້ວຕົວເອງມາເຮືອນລະ ນັ່ງຖ້າແຕ່ສັ່ງກິນເຂົ້າແລ້ວ ແລ້ວຕົວເອງກໍຈັບໂທລະສັບນອນ ເບິ່ງໂທລະທອກໂທລະທັດ. ອັນນັ້ນບໍ່ແມ່ນຊີວິດຄູ່ນະ ມັນຈະເຮັດໃຫ້ຊີວິດຄູ່ໂຄດໜ້າເບື່ອ. ຢູ່ໄປຢູ່ມາແລ້ວຜູ້ຍິງມັນຈະຮູ້ສຶກ ອ້າວ ໜ້າທີ່ກວ່າ ລູກໜ້າທີ່ກວ່າ ທັງໆທີ່ຢາກໄດ້ ບາງທີບໍ່ແມ່ນຜູ້ຍິງໃດເປັນຄົນຢາກໄດ້ ແຕ່ເປັນຄວາມຕ້ອງການທີ່ຈະມີນຳກັນ ເປັນຄວາມຕ້ອງການ. ບາງທີນະ ຜົວຢາກໄດ້ລູກ ຢາກໄດ້ລູກ ຟາດວ່າໄດ້ມາ ມັນເສືອກພັດບໍ່ເອົາລູກ ມັນບໍ່ເບິ່ງແຍງລູກ ບໍ່ໃສ່ໃຈລູກ ແລະ ຖິ້ມແຕ່ວ່າໜ້າທີ່ໂຕນີ້ເປັນຂອງຜູ້ຍິງ. ມັນບໍ່ແມ່ນລະ ມັນບໍ່ແມ່ນລະ. ດັ່ງນັ້ນ ເວລາຢູ່ນຳກັນໄປ ຍິ່ງຢູ່ກັນໄປດົນໆ ຄວາມໃສ່ໃຈ ການເຕີມຄວາມຫວານໃຫ້ກັບຊີວິດຄູ່ ຍິ່ງຕ້ອງມີ ເພາະວ່າຍິ່ງເຮົາຢູ່ໄປ ມັນຈະກາຍເປັນຄວາມເຄີຍຊິນ ຖ້າເຮົາບໍ່ມີການເຕີມກຳລັງໃຈ ບໍ່ມີຖ້ອຍຄຳທີ່ແບບເວົ້າໃຫ້ຖາມໄຖ່ສາລະທຸກສຸກດິບໃນຈິດໃຈຂອງກັນລະກັນຫັ້ນນະ ມັນຈະເຮັດໃຫ້ຊີວິດຄູ່ນະ ຍິ່ງຢູ່ກັນໄປຍິ່ງແບບໜ້າເບື່ອ ຄືຢູ່ກັນໄປແລ້ວຢູ່ກັນໄປຊື່ໆ ແຕ່ວ່າມັນບໍ່ມີຄວາມຕື່ນເຕັ້ນ ບໍ່ມີຫຍັງ. ພໍເອົາໄປເອົາມາຈະກາຍເປັນການເບື່ອໜ່າຍຊີວິດຄູ່ ແລະ ຢາກໄປຫາສິ່ງໃໝ່ແປກໃໝ່ ຄວາມທ້າທາຍ. ຊຶ່ງໂຕນີ້ນະ ເຈົ້າສາມາດແຕ່ງເຕີມ ແລະ ເຮັດໃຫ້ຊີວິດຄູ່ ຊີວິດຄອບຄົວເຈົ້າ ມັນຫວືຫວາ ມັນໜ້າຕື່ນເຕັ້ນກັນມາໄດ້. ມີແຕ່ຝາກໄວ້ເນາະ ຮັກກັນ ຢາກມີຊີວິດຄູ່ຮ່ວມກັນ ໃສ່ໃຈຖາມສາລະທຸກສຸກດິບ. ຄຳວ່າເມື່ອຍບໍ່ ຄຳວ່າກິນເຂົ້າກັບຫຍັງ ບໍ່ໄດ້ໜັກບໍ່ໄດ້ໜານະ ແຄ່ຖາມ ໃຫ້ຢ່າງນ້ອຍໃຫ້ເຂົາຮູ້ວ່າ ເອີ ຜົວກູຍັງໃສ່ໃຈເນາະ ຜົວກູຍັງແບບເປັນຫ່ວງເນາະ ບໍ່ແມ່ນວ່າຢູ່ໆໄປຊື່ໆ. ຝາກໄວ້ໃຫ້ຄິດນະ.